ກາບສະບາຍດີພີ່ນ້ອງ. ແຕ່ລະມື້ແຕ່ລະເວັນນີ້ບໍ່ມີຫຍັງເນາະ, ມີແຕ່ເຮັດກິນໃຫ້ພະນັກງານກິນແຕ່ລະມື້. ຕື່ນເຊົ້າມາກະມາກ່ອນຊິເຂົ້າວຽກ ກະຕ້ອງໄດ້ມາເຮັດກິນໃຫ້ພີ່ນ້ອງ ໃຫ້ພະນັກງານອ້າຍນ້ອງເຮົານີ້ແຫຼະເນາະ. ຮັບງານກະຄືຜູ້ຂ້າແຫຼະມື້ນີ້ເນາະ. ມື້ນີ້ແມ່ນຊິມາເຮັດອ່ອມເຄື່ອງໃນໄກ່ເນາະ. ກ່ອນອື່ນເຮົາກະຕຽມເຄື່ອງ ຕຽມອຸປະກອນ ຕຳພິກ ຕຳກະທຽມ ແລ້ວກະຕຽມຜັກຕຽມໝີ່ໃຫ້ມັນແລ້ວມັນທົ່ວເນາະ. ແລ້ວເຮົາຈັ່ງມາຂຶ້ນໝໍ້ ຕັ້ງໝໍ້ກະທະເນາະ. ຈຸດໄຟ ແລ້ວກະເຮັດໄຟກາງເຖິງອ່ອນໆເນາະ ແລ້ວກະໃສ່ເຄື່ອງທີ່ເຮົາຕຳໄວ້ຫັ້ນແຫຼະເນາະ ພິກກະທຽມເນາະ ຂົ້ວ ຂົ້ວໃຫ້ມັນຫອມຈັກໜ້ອຍເນາະ ໃຫ້ມັນຫອມ ແລ້ວກະຫຼັງຈາກນັ້ນກະຊິເອົາເຄື່ອງໃນໄກ່ເນາະມາຂົ້ວ ເພື່ອວ່າໃຫ້ມັນດັບກິ່ນຄາວເນາະ ໂຕນີ້ເນາະ. ຖ້າວ່າເຮົາເອົາລົງໄປໃສ່ນ້ຳແລ້ວກະຊິໄດ້ຢູ່ ແຕ່ວ່າມັນອາດຈະຄາວເນາະ. ບາງຄົນອາດຈະເຮັດແບບນັ້ນເລີຍກະມີ ແຕ່ວ່າຜູ້ຂ້າເຮັດແບບນີ້ເນາະ. ແລ້ວກະນີ້ລະ ໃສ່ນ້ຳປາແດກ ໃສ່ນ້ຳປາແດກນີ້ລະ ຕັດຄວາມຄາວອີກໜຶ່ງຢ່າງ. ຫຼັງຈາກນັ້ນເຮົາກະຊິປຸງໃສ່ນ້ຳປາ ໃສ່ແປ້ງນົວ ອີ່ຫຍັງຕ່າງໆເນາະ. ນີ້ເສັດແລ້ວ ອອກມານີ້ເປັນຈັ່ງໃດພີ່ນ້ອງ? ພີ່ນ້ອງວ່າເປັນຕາກິນຢູ່ບໍ່ນໍ? ຂ້ອຍມາເຮັດວຽກຢູ່ປະເທດໄທນີ້ ເຮັດກິນເປັນເບິດທຸກຢ່າງ. ແຕ່ເກົ່ານີ້ຢູ່ບ້ານນີ້ບໍ່ເຄີຍເຮັດເນາະ ຢູ່ນຳພໍ່ນຳແມ່ ມີແຕ່ແມ່ເຮັດໃຫ້ກິນນີ້. ມາພີ່ນ້ອງມາ ແຊບໆນຳກັນ.